ສະຖານທີ່ທ່ອງທ່ຽວ ແລະ ພັກແຮມ, ນັ້ນກໍຄື ເລີແກນປາກແບງຣີສອດ ເມືອງປາກແບງ ແຂວງອຸດົມໄຊ, ເນັ້ນການບໍລິການໃນການດຳເນີນທຸລະກິດກ່ຽວກັບທີ່ພັກ ແລະ ຮ້ານອາຫານ. ທ່ານ ເກບ ທິບພະຈັນ ຜູ້ບໍລິຫານເລີແກນປາກແບງຣີສອດ ໃຫ້ຮູ້ວ່າ ໃນເມື່ອກ່ອນເຈົ້າຂອງເລີແກນປາກແບງຣີສອດ ໄດ້ເລີ່ມກິດຈະການບໍລິສັດທ່ອງທ່ຽວຢູ່ນະຄອນຫຼວງວຽງຈັນ, ເຊິ່ງເປັນບໍລິສັດໜຶ່ງທີ່ຖືເອົາການບໍລິການທ່ອງທ່ຽວເປັນຫຼັກ, ໄດ້ສຶກສາຄົ້ນຄວ້າ ແລະ ຮັບຂໍ້ມູນຂ່າວສານກ່ຽວກັບການບໍລິການການທ່ອງທ່ຽວຢູ່ເມືອງປາກແບງ, ເຊິ່ງເຫັນວ່າ ເມືອງປາກແບງມີທ່າແຮງດ້ານການບໍລິການການທ່ອງທ່ຽວ ແລະ ມີນັກທ່ອງທ່ຽວເຂົ້າມາທ່ຽວຊົມ ແລະ ພັກແຮມ. ມາຮອດປີ 2009 ຈຶ່ງໄດ້ມາສຳຫຼວດຄວາມເປັນໄປໄດ້ໃນການລົງທຶນກໍ່ສ້າງຣີສອດເພື່ອຮອງຮັບນັກທ່ອງທ່ຽວ. ສະນັ້ນ, ມາຮອດປີ 2010 ໄດ້ເລີ່ມຕົ້ນລົງມືກໍ່ສ້າງເລີແກນປາກແບງຣີສອດ ຢູ່ເມືອງປາກແບງ, ໃຊ້ເວລາໃນການກໍ່ສ້າງຫຼາຍປີສົມຄວນ, ເຊິ່ງປະກອບມີເຮືອນພັກ 45 ຫຼັງ, 45 ຫ້ອງ, 64 ຕຽງນອນ ແລະ ຮ້ານອາຫານໜຶ່ງຫຼັງ, ສະລອຍນ້ຳໜຶ່ງແຫ່ງ ແລະ ໄດ້ຊື້ອຸປະກອນຕ່າງໆເຂົ້າປະກອບໃນຣີສອດ, ລວມມູນຄ່າທັງໝົດ 8,200,000 ໂດລາສະຫະລັດ. ເລີແກນປາກແບງຣີສອດ ເປີດຮັບໃຊ້ບໍລິການນັກທ່ອງທ່ຽວຢ່າງເປັນທາງການ ເລີ່ມແຕ່ 12 ທັນວາ 2018 ເປັນຕົ້ນມາ. ມີພະນັກງານບໍລິການພາຍໃນຣີສອດທັງໝົດ 25 ຄົນ, ຍິງ 18 ຄົນ. ບັນດານັກທ່ອງທ່ຽວທີ່ມາພັກເຊົາໃນຣີສອດສ່ວນຫຼາຍແມ່ນແຂກຂອງບໍລິສັດທ່ອງທ່ຽວຢູ່ພາຍໃນປະເທດ ຈາກຢູໂຣບ ແລະ ອາຊີຈຳນວນໜຶ່ງ, ໂດຍສະເລ່ຍແລ້ວບໍ່ຕ່ຳກວ່າ 160 ຄົນຕໍ່ເດືອນ. ລາຄາຫ້ອງພັກໜຶ່ງຫ້ອງ 70 ໂດລາຕໍ່ຄືນຕໍ່ຫ້ອງ, ສະເລ່ຍລາຍຮັບໜຶ່ງເດືອນໄດ້ປະມານ 150 ລ້ານກີບ. ໃນໜຶ່ງປີສາມາດສ້າງລາຍຮັບໄດ້ປະມານ 1.8 ກວ່າຕື້ກີບ. ໃນນີ້ຈ່າຍຈັດຊື້ຈັດຈ້າງ, ຄ່າສິ້ນເປືອງພັນທະຕ່າງໆ ແລະ ເງິນເດືອນຂອງພະນັກງານລວມປະມານ 100 ລ້ານກວ່າກີບຕໍ່ເດືອນ. ຜ່ານການດຳເນີນທຸລະກິດໄດ້ເຮັດໃຫ້ເລີແກນປາກແບງຣີສອດ ຄ່ອຍໆຂະຫຍາຍຕົວດີຂຶ້ນ ແລະ ພະນັກງານໃນບໍລິສັດມີຊີວິດການເປັນຢູ່ດີຂຶ້ນ, ສາມາດຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ.